ທຶນຊ່ວຍເຫຼືອລ້າຊ່ວງທີໜຶ່ງ ມູນຄ່າ 125,000 ໂດລາສະຫະລັດ, ຊ່ວງທີສອງ ມູນຄ່າ 132,000 ໂດລາສະຫະລັດ, ຊ່ວງທີສາມ ມູນຄ່າ 90,150 ໂດລາສະຫະລັດ. ຈັດຕັ້ງປະຕິບັດໂດຍພະແນກຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ແຂວງຫຼວງພະບາງ. ຈຸດປະສົງເພື່ອເສີມສ້າງຄວາມອາດສາມາດໃຫ້ແກ່ພະແນກຖະແຫຼງຂ່າວ ວັດທະນະທຳ ການທ່ອງທ່ຽວຫຼວງພະບາງ ໃນການປົກປັກຮັກສາວັດສິນ ວັດວິຊຸນທີ່ເກົ່າແກ່ທາງດ້ານປະຫວັດສາດ ເຊິ່ງໄດ້ຖືກອະນຸລັກໄວ້ໃຫ້ແກ່ຄົນລຸ້ນໃໝ່ຕໍ່ໆໄປ. ຜູ້ຮັບເໝົາ ບໍລິສັດສຸວັນນະລິດກໍ່ສ້າງ. ລາຍການທີ່ໄດ້ບູລະນະແລ້ວ ຊ່ວງທີໜຶ່ງແມ່ນສ້ອມແປງຫຼັງຄາອາຮາມ. ລາຍການທີ່ໄດ້ບູລະນະແລ້ວ ຊ່ວງທີສອງ ສ້ອມແປງຝາ, ທາສີ, ລູກຕິ່ງ, ປະຕູປ່ອງຢ້ຽມ ແລະ ເສົາ, ສ້ອມແປງຝາກະລຸພື້ນ, ແຕ້ມດອກລວດລາຍໄມ້ຊື່ໄມ້ກ່ອນ ແລະ ເສົາ, ຕິດຕັ້ງລະບົບໄຟຟ້າໃໝ່ ແລະ ລະບົບກັນຟ້າຜ່າ. ລາຍການທີ່ຈະສືບຕໍ່ບູລະນະຊ່ວງທີສາມ ບູລະນະທາດໝາກໂມ which is ເພາະວ່າອັນນ່າ I am now walking from Avani to the Wat Mak Mo, which is the Watermelon Temple. Sunset cruise. ໂຮງຮຽນມັດທະຍົມສົມບູນປະຊາທິປະໄຕ. ບ້ານທົ່ງຈະເລີນ ຕຳບົນກະສິນ ແຂວງ. I am following this. It is about 9 minutes walk away from here. Google leads me to this road. It's very local and I really like it. Turn left. ສະດາງຄຳຫົວ Listen electric. ບ້ານພິສຸນຍາລາ ພິສຸນຍາລາ. ຮັກສາຄວາມສະຫງົບ ໃຫ້ຄວາມເຄົາລົບນັບຖື ຄວນແຕ່ງກາຍໃຫ້ສຸພາບ. ໃຜຈະຮັກ ໃຜຈະຊັງ ຊ່າງເຂົາເຖີດ, ໃຜຈະຍໍ ໃຜຈະຍ້ອງ ຊ່າງເຂົານະ, ໃຜຈະວ່າ ໃຜຈະຈົ່ມ ໃຫ້ທົນເອົາ, ໃຈຂອງເຮົາຮົ່ມເຢັນເປັນສຸກທ່ານເອີຍ. ໃຫ້ເຮົາມຸ່ງສ້າງຄວາມດີ, ມີເຫດຜົນອັນໃດ ເຮັດອັນໃດຢາກຖືກຈິດມິດທຸກຄົນ, ເທບເບື້ອງບົນຍັງບໍ່ພົ້ນຄວາມຄົນນິນທາ. ມາຕາປິຕຸອຸປະຖານັງ ເອຕະມັງຄະລະມຸດຕະມັງ, ການລ້ຽງບິດາມານດາເປັນມົງຄຸນສູງສຸດ. ທາດໝາກໂມ. I came to this place about over 10 years ago, at least 15 years ago. ສະບາຍດີຫຼວງພະບາງ, ເມືອງມໍລະດົກທາດໝາກໂມ, ວັດວິສຸນນາລາມ. I am going up here. ຜູ້ໃຈບຸນທັງຫຼາຍ ຮ່ວມໂມທະນາທານເພື່ອບູລະນະພອກດອກຄຳເພດານອາຮາມວັດພິຊຸນລະລາດ. ກະລຸນາປົດໝວກ ແລະ ເກີບ. ສິ່ງທີ່ຄວນ ແລະ ບໍ່ຄວນປະຕິບັດ ເມື່ອມາທ່ຽວ ສປປ ລາວ. ທ່ຽວລາວປອດໄພຈາກໂຄວິດ, ຮັກສາໄລຍະຫ່າງ 1 ຫາ 2 ແມັດ, ໝັ່ນລ້າງມືເວລາໄອຈາມ ແລະ ໃຊ້ແຂນປິດປາກ, ໃຊ້ຈ່າຍບ່ອນອອນລາຍ. ຄຳບູຊາວັດພິຊຸນລະລາດ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິມິນາ ສະກາເຫລະ ທຸປະທິປະ ປຸບພະວະເຫຫິ ພະປະເຕ ເຈຕິເຍ ພຸດທະຕິເຫ ຖາພິຕັງ ສີຫະສາ ນະມາມິ ອະຫັງ ໄອຕິ ນະມາມິ ນະມາມິ ອະຫັງ ວັນທາມິ ສັບປະທາ ສັບປະທາ ສາທຸ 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 ຂາບສາມເທື່ອ. In case you wanna do. We are now inside the ວັດພິຊຸນລະລາດ. ຕູ້ບໍລິຈາກຊັບບຳລຸງພະພຸດທະສາສະໜາ. ວັດພິຊຸນລະລາດສັດທາລາມ. ພະບາດສົມເດັດພະເຈົ້າວິສຸລະລາດ ຊົງມີພະລາຊະສັດທາສ້າງໄວ້ເມື່ອວັນເສົາຂຶ້ນ 12 ຄ່ຳ ເດືອນ 6 ປີເຕົ່າສັນວອກ ຈຸລະສັງກາດ 874 ກົງກັບວັນພຸດທະສັງກາດ 2005 ຄຣິສຕະສັງກາດ 1512 ສາທຸຄຳຈັນ ວິລະຈິດຕະເຖລະ ວັດແສນສຸຂາລາມ ຫຼວງພະບາງ. ເສົາສວນສອງກ້ຳ ນ້ຳຂອງຊື່ວ່າບຸນຊູ ອຸ້ມເອົາປ່ານ້ຳອູມາຮອດ ຫຼື ທົ່ວເທົ່າ ຖວາຍເຈົ້າພະຍາຍອດເມືອງ. ສ້າງຂຶ້ນໃນ ຄ.ສ. 1910 ເຮັດດ້ວຍໄມ້ ໃຊ້ໃສ່ນ້ຳສາບານ. ໃນລະສະໄໝຂ້າລາຊະການ ກ່ອນຈະຮັບໜ້າທີ່ໃໝ່ ຕ້ອງໄດ້ດື່ມນ້ຳສາບານ ເພື່ອສະແດງຄວາມບໍລິສຸດໃຈໃນການປະຕິບັດໜ້າທີ່ວຽກງານ. ຖ້າຫາກຂາດຄວາມຊື່ສັດບໍລິສຸດແລ້ວ ກໍຈະມີສິ່ງທີ່ບໍ່ດີເກີດຂຶ້ນກັບຕົວເອງ. ລະນ້ຳທາງ ທໍ່ກຳປິວ ສ້າງຂຶ້ນໃນປີສະຕະວັດທີ 18 ຫາ 19. ທາງວັດໄດ້ໃຊ້ຫີບດັ່ງກ່າວບັນຈຸໜັງສືຜູກໃບລານ ເຊິ່ງປະກອບມີເລື່ອງລາວຕ່າງໆ ຕາມປະຫວັດສາດ, ບົດສູດມົນ ແລະ ຄວາມຮູ້ກ່ຽວກັບການແພດ ແລະ ນິທານພື້ນເມືອງຕ່າງໆ. ພະເຈົ້າສັດທັດຖະ ເຮັດດ້ວຍໄມ້ຕິດຂະໝົກ ແລະ ຕິດແກ້ວສີ ສ້າງຂຶ້ນໃນສະຕະວັດທີ 19. ພະພຸດທະຮູບທັງສາມອົງໄດ້ມີການຄວັກແກະສະຫຼັກຮ່ວມພະເຈົ້າສິດທັດຖະ ກ່ອນທີ່ຈະສະເດັດອອກຈາກວັດ ແລະ ບັນລຸຕັດສະຮູ້. ຮູບຊົງການນຸ່ງຖືແບບພະເຈົ້າຊາຍ ມີມົງກຸດ ແລະ ເກີບ ບໍ່ແມ່ນສິລະປະຂອງຫຼວງພະບາງ. ພະພຸດທະຮູບທັງສອງອົງດັ່ງກ່າວແມ່ນບໍ່ຮູ້ທີ່ມາ. ໂອ້ ບໍ່ແມ່ນສິລະປະຂອງຫຼວງພະບາງ ແລ້ວກໍບໍ່ຮູ້ທີ່ມາ. ເສົາສວນກັ້ນນ້ຳຂອງ ຊື່ວ່າແທ່ງທອງທິບ ເອົາປານ້ຳສົງມາຮອດປາກຂອງຝູງໄພ່ໄທທວາຍຄ້າ ຈຶ່ງໄດ້ມາທູນຖວາຍ. Oh, we can see the tracks. ພະພຸດທະຮູບໄມ້ປາງຂໍຝົນ ເຮັດດ້ວຍໄມ້ຕິດຂະໝົກ ເພາະກຳປິວ ສ້າງຂຶ້ນໃນສະຕະວັດທີ 17 ຫາ 19. ພະພຸດທະຮູບປາງຂໍຝົນຢູ່ໃນທ່າຢືນກົງສອງແຂນ ກົງສອງກອນ ຫຼື ແຂນ ຊີ້ລົງລຸ່ມ. ທ່າມືຕ່າງໆກໍເປັນສ່ວນໜຶ່ງໃນການສື່ສານທາງສິລະປະພະພຸດທະສາສະໜາ. ເຊື່ອກັນວ່າປາງຂໍຝົນຖືກປະດິດຂຶ້ນໃນຊ່ວງໜຶ່ງທີ່ຝົນແລ້ງ ແລະ ປູກເຂົ້າບໍ່ໄດ້. ພະພຸດທະເຈົ້າຊົງໃຊ້ພະລັງໄປຂໍຝົນນຳເທບພະເຈົ້າ ເພື່ອໃຫ້ປະຊາຊົນມີເຂົ້າກິນ. ຮາວທຽນ ສ້າງຂຶ້ນໃນລະຫວ່າງສະຕະວັດທີ 18 ຫາ 19 ເຮັດດ້ວຍໄມ້ ລົງນ້ຳກ້ຽງ ແລະ ນ້ຳຫາງ ຕິດແກ້ວ ແລະ ເພາະກຳປິວ. ຮາວທຽນດັ້ງເດີມຈະມີຮາວເຫຼັກເພື່ອໃຫ້ຜູ້ທີ່ມາຂາບໄຫວ້ໄດ້ເອົາທຽນໄຂຕັ້ງໃສ່ຕາມປະເພນີແລ້ວ. ຮາວທຽນດັ່ງກ່າວຈະຖືກນຳໃຊ້ຢູ່ສອງວັນສຳຄັນພິເສດຄື ເດືອນ 3 ເປັນວັນມາຄະບູຊາ ແລະ ເດືອນ 6 ເປັນວັນວິສາຂະບູຊາຕາມປະຕິທິນລາວ. ຜົງໄມ້ຂວັດ ສະຕະວັດທີ 19 ເຮັດດ້ວຍໄມ້ ໃຊ້ປະກອບງານລາຊາພິເສກພະເຈົ້າມະຫາຊີວິດ. ຜົງເປັນບ່ອນຖອກນ້ຳອົບນ້ຳຫອມ ນ້ຳທີ່ເປັນສິລິມົງຄົນເພື່ອຫົດສົງພະສົບ. ປະກອບກັບຜົງຈະມີຮາງລື່ນຮາງສົງ ເພື່ອເປັນບ່ອນໃຫ້ນ້ຳໄຫຼໄປຫາຫົວສົງ. ນ້ຳທີ່ຖອກໃສ່ຫົງຈະໄຫຼໄປຕາມຮາງລື່ນແລ້ວມາຕົກລົງໃສ່ຫົວສົງ. ເຈົ້າຊາຍອົງມົງກຸດຈະປະທັບຢູ່ໃນຫົວສົງເພື່ອຊຳລະລ້າງຮ່າງກາຍໃຫ້ບໍລິສຸດຜຸດຜ່ອງ, ເຊິ່ງຈະນຳມາແຫ່ງ າມເປັນສິລິມົງຄຸນ. ກ່ອນຈະຂຶ້ນສະເຫວີຍລາດ, ຫໍສົງດັ່ງກ່າວຍັງໄດ້ນຳໃຊ້ເຂົ້າພິທີຫົດສົງບຸກຄົນສຳຄັນເຊັ່ນດຽວກັນ. ພະພຸດທະຮູບຮູບປາງຂໍຝົນ. ເສົາຫົກ. ເສົາຖ້ວນຫົກ ທາງກອຍກ້ຳຕາເວັນອອກ ຊື່ວ່າບຸນເຮືອງ ຫຼື ຊົ່ວເຖົ້າ ຊົງຜູ້ແທນເສົາໄມ້ດູ່ລອງມາແຕ່ເມືອງຢູ່ ຈອມຢູ່ວັງ ໄມ້ແຂວນ ເພິ່ນກໍເອົາມາໃຊ້ປະໃຫ້ເປັນຫຼັກໄລ່ເມືອງໃຫຍ່ ຢູ່ວັງເມືອງແທ້ໄດ້ ຄົນທັງປວງຢ່າລອງການໄປໃຫ້ໃກ້ແທ້ໆນັ້ນ. ພະສຽນຫົວ ພະພຸດທະຮູບສ້າງຂຶ້ນໃນສະຕະວັດທີ 14 ຂວັດດ້ວຍຫີນ. ສັນນິຖານວ່າພະເຈົ້າຟ້າງຸ່ມເປັນຜູ້ນຳເອົາພະພຸດທະຮູບດັ່ງກ່າວມາຈາກລາຊະອານາຈັກຂະເໝນ ໃນສະຕະວັດທີ 14. ສຽນຫົວພະພຸດທະຮູບດັ່ງກ່າວເປັນສ່ວນໜຶ່ງຂອງອົງທີ່ສົມບູນແບບ, ສ່ວນພະບາດຕີນກໍວາງສະແດງຢູ່ໃນວັດວັງວິຊຸນເຊັ່ນດຽວກັນ. ຢູ່ກ້ຳຊ້າຍຂອງສິມພະພຸດທະຮູບນີ້ແມ່ນປາງຂໍຝົນ. ພະເຈົ້າໄຊຍະວໍລະມັນ ສ້າງຂຶ້ນໃນສະຕະວັດທີ 14 ຂວັດດ້ວຍຫີນ. ພະເຈົ້າໄຊຍະວໍລະມັນທີ 7 ເຈົ້າຊີວິດຂະເໝນໃນທ່ານັ່ງ ແລະ ອົງທີ່ເປັນຕົ້ນແບບຈະມີພະຍານາກເຈັດໂຕປົກປ້ອງຢູ່ດ້ານຫຼັງຂອງພະອົງ. ພະເຈົ້າໄຊຍະວໍລະມັນແມ່ນເຈົ້າຊີວິດທີ່ນັບຖືສາສະໜາພຸດ ເຊິ່ງປົກຄອງລາຊະອານາຈັກຂະເໝນປັດຈຸບັນແມ່ນສຽມຣຽບ. ເພິ່ນໄດ້ສ້າງວັດຕາພົມ ແລະ ວັດທີ່ມີຊື່ສຽງຄື ວັດໃບຢອງ ຢູ່ໃນບໍລິເວນອັງກໍວັດ. ຮູບຂວັດນີ້ມີລັກສະນະຮູບຊົງທີ່ພົບເຫັນຕາມຝາຜະໜັງສອງວັດດັ່ງກ່າວເຫຼົ່ານັ້ນ. ສັດທາສ້າງຕິດດອບເພດານພະເຈົ້າອົງຫຼວງ ວັດວິຊຸນ, ຄອບຄົວມົງຄົນວິໄລ, ຄອບຄົວມະໂນທຳ, ຄອບຄົວຈັນທະບູລີ. ມູນຄ່າໃນການສ້າງຕິດດອບເພດານ 50 ລ້ານກີບ ເພື່ອການອຸປະຖຳຄ້ຳຊູພະພຸດທະສາສະໜາໃຫ້ກ້າວກຸ່ງຮຸ່ງເຮືອງຕະຫຼອດ 5000 ພະວັດສາ. ປັດຈະໂຍ. This one is made by money. ຕູ້ສ່ຽງໂຊກ Please donation. ຕູ້ສ່ຽງໂຊກ This is the fortune teller. This is the drum. I am going to put the money into this donation box. How much depend on how much you wanna donate, and then I gonna do shake that things and then to get my number. Normally, you're gonna shake that until the number fall out, just one number, and then match the number with the description here. There is no entrance fee here if you are Lao, but if you are foreigner, then you have to pay about 20,000 kip. Yeah. Today I am going back home, so I have to go back to check out and then walk around for a little bit more before heading to the train station. This temple is located next to the watermelon temple, but it is another temple which is next to it, which is called Wat Aham Uttamathani. It is now 10:30, and this is how it looks like around this area. ໂຮງຮຽນປະຖົມສຶກສາສົມບູນອາໄພ. This is where I passed by yesterday. ອີ່ຫຼີ. That is ວັດພູສີ on the top there. More and more guest house are being built. ຈົ້າລະ ມີໂຊຫຼວງພະ